ມື້ນີ້ກະໄດ້ມອບໃຫ້ທາງລຸງເພິ່ນພີ່ນ້ອງເນາະ 300,000 ກີບເນາະ ແຕ່ບ່າວເຜິ້ງຕື່ມໃຫ້ລຸງເພິ່ນເປັນ 500,000 ພໍດີ. ເຈົ້າມານີ້ເດ້ ດຽວນີ້ນະ ລາວຈື່ ລາວຈຳດີເດ້ ຈື່ເດ້ເນາະ. ແມ່ນ ລາວຈັກເບິດ ຕົວເລກຕົວລາງ ຈື່ເນາະ ລາວເລີ່ມຄຸ້ນເຄີຍ. ເອົາ ອັນນີ້ເປັນຂອງເຈົ້າເດີເນາະ ລອງນັບເບິ່ງກ່ອນ. ເນາະ ເປີດຄລິບເປີດພາບອອກມາກະຢູ່ບ້ານຊ່ອງເຮືອນຊານຂອງນ້ອງລັງພີ່ນ້ອງເນາະ ຫຼັງຈາກຝົນຕົກແຮງໆ ທາງນີ້ພີ່ນ້ອງເອີຍເນາະ. ເປັນຈັ່ງໃດພີ່ນ້ອງທັງໃກ້ແລະໄກ ຝົນຟ້າອາກາດເປັນຈັ່ງໃດເດ້ເນາະ? ຕົກແຮງຄືຢູ່ທາງເຊໂປນຢູ່ບໍ່ພີ່ນ້ອງເອີຍ? ນອນຢູ່ບ້ານສອງສາມມື້ກໍບໍ່ຕົກພີ່ນ້ອງເອີຍເນາະ. ພໍເຮົາເຂົ້າມາສູ່ວຽກສູ່ງານນີ້ ປາດໂທ້ ມາພ້ອມຟ້າພ້ອມຝົນຕັ້ງແຕ່ມື້ວານນີ້ແຫຼະເນາະ. ໂອ້ ຄັນບັກໃຫຍ່ໜຶ່ງລົດກໍໄດ້ພີ່ນ້ອງເນາະ. ເອົາເນາະ ກ່ອນອື່ນເຮົາມາເບິ່ງພີ່ນ້ອງເນາະ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີເນາະ ຜູ້ໃຫຍ່ໃຈດີ ແລ້ວກະ FC ເບິດທຸກທ່ານທີ່ເຂົ້າມາຮັບຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ດີຕ້ອນຮັບໝູ່ເພື່ອນເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະມີທາງບ່າວດີພີ່ນ້ອງເນາະ ມາແຈ້ງທາງນ້ອງລັງເພິ່ນເນາະ ທາງອ້າຍຮັກຂອງບ່າວເຜິ້ງນັ້ນແຫຼະພີ່ນ້ອງເນາະ ອ້າຍໃຫຍ່ໃຈດີເຮົາເນາະ ຢູ່ທາງຝັ່ງຕ່າງປະເທດເນາະ ຢາກໃຫ້ນ້ອງເພິ່ນຮຽນຮູ້ໂລກກວ້າງເນາະ. ຄືນ້ອງເພິ່ນກໍໄດ້ໂທລະສັບແລ້ວພີ່ນ້ອງເນາະ ກະມີແຕ່ຊິ ອັນວ່າ ຫາຊື້ອິນເຕີເນັດບາດນີ້ພີ່ນ້ອງເນາະ ອິນເຕີເນັດໃຫ້ນ້ອງເພິ່ນເນາະ ຈັກຊິມີຫຼືບໍ່ເນາະ. ນີ້ແຫຼະພີ່ນ້ອງເນາະ ຊິເອົາເປັນລາຍປີໃຫ້ນ້ອງເພິ່ນເລີຍເນາະ 1 ລ້ານກີບເນາະ ຈັກຊິມີຫຼືບໍ່. ຖ້າບໍ່ມີກໍຊິໄດ້ຊື້ເປັນບັດເນາະ ເອົາເປັນບັດເປັນເສັ້ນມາໃຫ້ນ້ອງເພິ່ນເລີຍເນາະ ເສັ້ນໜຶ່ງກໍປະມານ 10 ເນາະ ເສັ້ນໜຶ່ງ 10 ໃບເນາະ ບັດເຕີມເງິນເຮົານີ້ແຫຼະເນາະ. ຄັນວ່າມັນບໍ່ມີເປັນລາຍປີຫັ້ນນະເນາະ ດຽວເຮົາມາເບິ່ງ ຊິໄປເອົາອັນວ່າເບີໂທນ້ອງເພິ່ນພີ່ນ້ອງເນາະ. ເພື່ອເຮົາແລ່ນລົງໄປເຈີຮ້ານນ້ອງເພິ່ນ ເຮັດອັນວ່າກ່ຽວກັບອິນເຕີເນັດໄດ້ເປັນປີ ກໍຊິສະໝັກໃຫ້ນ້ອງເພິ່ນເລີຍເນາະ. ຖ້າວ່າບໍ່ມີເປັນປີ ກໍຊິເອົາເປັນແບບເປັນບັດມາໃຫ້ນ້ອງເພິ່ນເນາະ ບັດໜຶ່ງກໍໄດ້ປະມານ 3 ມື້ຕ່ຳໆກໍໄດ້ພີ່ນ້ອງເນາະ. ຖ້າວ່າບໍ່ໄດ້ໂຫຼດຄລິບໂຫຼດຫຍັງຄືຊຸມເຮົາກໍໄດ້ ຖ້າທາງທີມງານນີ້ ບັດໜຶ່ງນີ້ສອງຄລິບພີ່ນ້ອງເນາະ. ເອົາ ແລ້ວກໍຍັງມີຂ່າວດີທາງລຸງຈັນເພິ່ນນຳພີ່ນ້ອງເນາະ ເພາະວ່າທາງບ່າວເຜິ້ງພີ່ນ້ອງເນາະ ຂຶ້ນມາກໍບໍ່ຄ່ອຍມີເງິນເນາະ ຄ່ານ້ຳເມືອກນ້ຳມັນຈະຊ່ອຍລຸງກໍບໍ່ໄດ້ມີພີ່ນ້ອງເນາະ ກໍອາໄສໃບບຸນເພິ່ນນີ້ແຫຼະພີ່ນ້ອງເນາະ ຕິດລົດຕິດລາງມານຳເນາະ. ເຂົ້ານ້ຳຊຸມື້ນີ້ກໍທາງລຸງເພິ່ນພີ່ນ້ອງເນາະ ເງິນນຳບ່າວເຜິ້ງພໍມີກໍໄດ້ຊື້ແຕ່ນ້ຳກັບກາເຟຫັ້ນແຫຼະພີ່ນ້ອງເນາະ ສູ່ກັນກິນວ່າຊັ້ນຊະເນາະ. ເປັນຈັ່ງໃດກໍໄປຕິດຕາມຮັບຊົມນຳກັນກໍແລ້ວກັນພີ່ນ້ອງເນາະ ທາງບ້ານນ້ອງລັງເນາະ. ໄມ້ຕອກຂອກຕາມ ມາຕອນໃດເວລາໃດກໍຊິເຂົ້າໄປຖາມເບິ່ງຕື່ມອີກພີ່ນ້ອງເນາະ. ເບິ່ງກ່ອນພີ່ນ້ອງເນາະ ຝົນຕົກໜັກພີ່ນ້ອງເນາະ ບ່າວຕູນກໍເລີຍຊວນບ່າວຕູນຕິດລົດມານຳມື້ນີ້ ທາງລຸງຈັນກໍໄດ້ເນາະ. ສະບາຍດີເດີ ສະບາຍດີ ທາງບ່າວຕູນຢູ່ໂພນຂີ້ກະໂຕດ ໂພນຫີນພີ່ນ້ອງເນາະ. ເພິ່ນຊິໃຊ້ລົດເຂັນຢູ່ເອົາ ນີ້ແຫຼະພີ່ນ້ອງເນາະ ທາງຂຶ້ນກໍຄືເຫັນນີ້ແຫຼະ ກະ ແຮງເລິກບາດນີ້ເນາະ. ແມ່ນ ຝົນນຳ ເພາະວ່າມື້ຄືນນີ້ ເນີ ໄປບໍ່ຮອດຈອດບໍ່ເຖິງອີ່ຫຼີລົດກໍໄດ້ເນາະ. ມາອີກຮອບກໍແມ່ນໄດ້ຂ້າມຄືເກົ່າຫັ້ນແຫຼະ. ແມ່ນແດ່ພີ່ນ້ອງເນາະ. ເອົາ ຂອບບຸນຂອບຄຸນທາງບ່າວຕູນຫຼາຍໆ ຂຶ້ນໄປຫານ້ອງເພິ່ນເສຍກ່ອນພີ່ນ້ອງເນາະ. ເອີຍເນາະ ໂຕ ພີ່ນ້ອງເນາະ ເບິ່ງກ່ອນ ດຽວຊິຂຶ້ນໄປໂອ້ລົມນຳນ້ອງລັງເພິ່ນຕື່ມອີກເນາະ. ແຕ່ກະ ແລະ ມື້ໄປມອບເງິນມອບຄຳໃຫ້ທາງລຸງເພິ່ນກ່ອນພີ່ນ້ອງເນາະ 300,000 ກີບເນາະ ພໍໄດ້ຊ່ອຍຄ່ານ້ຳເມືອກນ້ຳມັນເນາະ. ຂອບບຸນຂອບຄຸນທາງຄອບຄົວອ້າຍພານີ ມູນສະແຫວງຫຼາຍໆ ພີ່ນ້ອງເນາະ ທີ່ຊົດຊ່ອຍທາງບ່າວເຜິ້ງມາໃຫ້ມີວຽກມີງານໂດຍຕະຫຼອດພີ່ນ້ອງເນາະ. ເອົາ ຖ້າວ່າຂາດຕົກບົກຜ່ອງແນວໃດກະກາບຂໍໂທດຂໍອະໄພນຳຫຼາຍໆເນາະ. ຄອມເມັນມາຕິເຕືອນກັນໄດ້ເດີເນາະ. ຖ້າບ່າວເຜິ້ງຊິປັບປຸງປັບປ່ຽນເນາະ ໃຫ້ມັນດີຂຶ້ນ ແນວໃດມັນບໍ່ຖືກບໍ່ຕ້ອງກໍໄດ້ເນາະ. ໄປພີ່ນ້ອງເນາະ ລໍຖ້າອີກຈັກໜ່ອຍພີ່ນ້ອງເອີຍ. ພີ່ນ້ອງເນາະ ໂອ້ຍ ໃສໆ ຝົນຕົກຝົນເຊົາເລີຍ. ສະບາຍດີທາງນ້ອງລັງພີ່ນ້ອງເນາະ. ເອົາ ຂໍອະນຸຍາດຕິດລະເບີດແດ່ເນາະ. ເອົາອີກແລ້ວ ອັນກັນລະເບີດ. ໃຜເປັນຄົນພາເວົ້າລະເບີດ? ເຈົ້າແຫຼະ. ແມ່ນບໍ່? ບໍ່ແມ່ນຜູ້ນັ້ນບໍ່? ຜູ້ໃດຜູ້ພານ້າບ່າວເວົ້ານະ? ເພິ່ນຊື່ແນວໃດຫະ? ຊື່ນັ້ນຫວາ? ຫັ້ນນະ ລືມແລ້ວບາດນີ້. ບໍ່ໄດ້ລືມ. ບ່າວຈັນ. ບ່າວຈັນບໍ່? ເອີຍເນາະ ຄົນມັກຫຼໍ່ໆກໍຊິລືມບໍ່ໄດ້ແລ້ວອັນນີ້ເນາະ. ໂດຍ. ຫຼໍ່ບໍ່ ລຸງຈັນຫຼໍ່ບໍ່? ຫຼໍ່ແຫຼະ ລະດັບໜຶ່ງເລີຍ. ໂດຍ. ຍິ້ມ ຍິ້ມ ເອີຍເນາະ ໃຊ້ໆ ໄປມາພີ້ໄປເນາະ. ມາຖາມເບິ່ງຢູ່ເນາະ ເລື່ອງໄມ້ຕອກຂອກຕາມ. ມື້ນີ້ຊິພາກັນລໍຖ້າເອົາໄມ້ເອົາຕອກໄວ້ພີ່ນ້ອງເນາະ. ໂອ້ ມາ ຂໍອະນຸຍາດລຸງນຳໜ້ອຍໜຶ່ງພີ່ນ້ອງເນາະ. ນັ່ງປິ່ນໜ້າມາພີ້ເດີ ທາງນັ້ນບໍ່ໄດ້ໄດ໋ເນາະ ແດງເດືອດຫຼາຍໂພດ. ເອົາພີ່ນ້ອງເນາະ ມື້ນີ້ມີຂ່າວດີເດີເນາະ ທາງນ້ອງເພິ່ນເນາະ. ເນີຍ ເອົາ ມີເນັດໃຊ້ຢູ່ບໍ່? ອິນເຕີເນັດ ມີເດ້. ບໍ່ມີ. ບໍ່ມີສັນຍານ. ບໍ່ມີສັນຍານ ເນາະ. ໄປຮັບໂດດຫຍັງກໍບໍ່ໄດ້ເນາະ ມືດຕຶ๊ດໆ. ເນີຍເນາະ ອັນວ່າໄປແຕ່ລະເທື່ອໄປຊື້ຢູ່ໃສແຕ່ລະເທື່ອບັດ? ໄປຊື້ຢູ່ບ້ານອາໄລນ້ອຍ. ໃບເທົ່າໃດຈະຊື້ຢູ່ພຸ້ນ? ຫຶ? ບັດໜຶ່ງເທົ່າໃດຈະຊື້? ບັດໜຶ່ງ 11 11 ພັນ. ໂດຍ. ເພິ່ນຂາຍແພງເນາະ ຢູ່ພີ້ເນາະ. ໂດຍ. 11 ຜູ້ພີ່ນ້ອງນຳ ປົກກະຕິ 10 ພັນເນາະ. ຄືວ່າແຫຼະ ຮ້ານມັນກະຍ່ອມເຍົາ ມັນກະກະຈາຍໄປຫຼາຍຫັ້ນນະ ກັບມັນບໍ່ໄດ້ຢູ່ໃນຕົວເມືອງແດ່ພີ່ນ້ອງເນາະ ກະຂາຍອັນແພງແດ່ ກິນກຳໄລແດ່ພີ່ນ້ອງເນາະ. ເອົ້າ ເວົ້າກັນຫຼາຍໃຈກັນຫ່າງພີ່ນ້ອງເນາະ. ເມື່ອກີ້ນີ້ທາງລຸງເພິ່ນເອົາເງິນໃຫ້ບ່າວເຜິ້ງເນາະ 500 ບາດ 350,000 ເນາະ. ຂ້ອຍຊິໃຫ້ເຈົ້າຄືນເດ້ບາດນີ້. ຈື່ໄດ້ຢູ່ປະມານຮອດບໍ່ ສາມເທື່ອ ຂ້ອຍມີມອບໃຫ້ເຈົ້າເນາະ ປະມານນັ້ນເນາະ ສອງເທື່ອ ສາມເທື່ອເນາະ. ສ່ວນມາກມີແຕ່ທາງລຸງພີ່ນ້ອງເນາະ. ມື້ນີ້ກໍໄດ້ມອບໃຫ້ທາງລຸງເພິ່ນພີ່ນ້ອງເນາະ 300,000 ກີບເນາະ ແຕ່ບ່າວເຜິ້ງຕື່ມໃຫ້ລຸງເພິ່ນເປັນ 500,000 ພໍດີ ເພາະວ່າມາແຕ່ລະເທື່ອບໍ່ໄດ້ມີເງິນຊ່ອຍຄ່ານ້ຳເມືອງນ້ຳມັນເພິ່ນພີ່ນ້ອງເນາະ. ຄ່າກິນຄ່າຢູ່ກະທາງລຸງເພິ່ນຈ່າຍພີ່ນ້ອງເນາະ. ອັນນີ້ເພິ່ນອາໄສໃບບຸນເພິ່ນເນາະ ຂຽນໄປເລີຍແຫຼະເນາະ. ມີໃບກັ້ງແລ້ວ ມີໃບກັ້ງແລ້ວອັນນີ້ເນາະ. ເອົາ ອັນນີ້ເມື່ອກີ້ນີ້ເພິ່ນໃຫ້ມາພີ່ນ້ອງເນາະ. ພີ່ນ້ອງເນາະ ຂອບໃຈເດີເນາະ. ໂດຍ ເງິນຂອງເງິນອ້າຍເພິ່ນບໍ່? ແມ່ນ ທາງອ້າຍຮັກ ທາງຄອບຄົວອ້າຍພານີ ມູນສະແຫວງເພິ່ນພີ່ນ້ອງເນາະ. ໂດຍ 300,000 ກີບເນາະ ໄປໃຫ້ທາງລຸງເພິ່ນໄປເປັນ 500,000 ພໍດີ. ເນາະ ເພາະວ່າໄປຊື້ຂອງຢູ່ຂອງກິນແລ້ວກັນເນາະ ກັບເຂົ້າກັບນ້ຳ ນ້ຳໃນ ກາຟົງກາແຟແຫຼະພີ່ນ້ອງເອີຍເນາະ ເຄື່ອງກິນເຄື່ອງໃຊ້ ໄປມາໃນລົດໃນລາງຫັ້ນແຫຼະ. ໂດຍ ເປັນສິ່ງຂັບເຄື່ອນ ຊ່ອຍຜູ້ຊ່ອຍຄົນອີກແລ້ວກັນເດີຊະເດີ. ໂດຍ. ເອົາ ຈັ່ງໃດກໍຂໍຂອບພະຄຸນເດີເນາະ ທາງອ້າຍພາມີ ບຸນສະແຫວງ. ໂດຍ. ແມ່ນບໍ່? ຄອບຄົວອ້າຍພານີ ມູນສະແຫວງ. ພານີ ມູນສະແຫວງ. ໂດຍ. ເນາະ ກໍຂໍຂອບອົກຂອບໃຈເດີອ້າຍເດີເນາະ ຈົ່ງຢູ່ດີມີແຮງເນາະ ແຄ້ວຄາດປອດໄພ ບໍ່ວ່າຊິເດີນທາງໄປທາງໃດເນາະ ຢູ່ທາງໃດກໍຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນໃນໜ້າທີ່ການງານເນາະ ຄິດເງິນໄດ້ເງິນ ຄິດຄຳໄດ້ຄຳເດີເນາະ. ທານມາສ່ຳນີ້ກໍຂໍໃຫ້ຜົນບຸນເນາະ ກັບຄືນໃຫ້ອ້າຍຮ້ອຍເທົ່າພັນເທົ່າພຸ້ນເດີເນາະ. ສາທຸ ເນາະ ເນາະ. ໂດຍ. ຂອບໃຈອ້າຍເພິ່ນຫຼາຍໆເນາະ ທີ່ຊ່ອຍສິ່ງຂັບເຄື່ອນພີ່ນ້ອງເອີຍ. ໂດຍ. ໄດ້ຮັບແລ້ວເນາະ. ກໍຄືເພິ່ນກໍຄືຊິໄດ້ເຫັນຄລິບພີ່ນ້ອງເນາະ. ມື້ວານນີ້ຂຶ້ນມາທາງລຸງເນາະ ທາງລຸງເພິ່ນກໍວ່າ ໂອ້ຍ ນ້ຳມັນບໍ່ມີພີ່ນ້ອງເນາະ. ທາງບ່າວເຜິ້ງກໍບໍ່ມີເນາະ ຊິໄດ້ຊ່ອຍຄ່ານ້ຳມັນເພິ່ນ. ທາງລຸງເພິ່ນກໍເວົ້າຫຍອກຫັ້ນແຫຼະພີ່ນ້ອງເນາະ. ເວົ້າຫຍອກເພິ່ນຊື່ໆ ພີ່ນ້ອງເອີຍເນາະ. ກໍໄປມານຳກັນຄືເກົ່າຫັ້ນແຫຼະ. ເນາະ ທາງບ່າວເຜິ້ງກໍຕັ້ງບໍ່ມີອີ່ຫຼີເດ້. ມີເງິນຢູ່ 29 ພັນມື້ວານນີ້. ຮູ້ຢູ່ວ່າເຈົ້າບໍ່ມີ ກໍເວົ້າໃສ່ໃຫ້ມີແຮງຜັກດັນໃນ ໂດຍ ການເຮັດວຽກເຮັດງານເນາະ. ໂດຍ. ໃຫ້ມີຄວາມຕື່ນຕະໜົກຕົວ ແບບວ່າ ໂດຍ ໃຫ້ພັດທະນາຕົວເອງຫັ້ນນະ. ໂດຍ ເນາະ ບໍ່ແມ່ນວ່ານັ່ງເຕີຍຂາຂັດຫ້າງ ຍາມລົງແລ້ວລົງ ໂດຍ ຍາມຖ່າຍແລ້ວຖ່າຍ. ບໍ່ແມ່ນເດ້. ບໍ່ແມ່ນເນາະ ມັນຕ້ອງມີການພັດທະນາ. ໂດຍ. ເນາະ ບໍ່ແມ່ນວ່າເຮົາໄປຊິເອົາມື້ເອົາວັນຊື່ໆບໍ່ໄດ້ເນາະ. ເປັນແຮງຈູງໃຈພີ່ນ້ອງເນາະ ແບບວ່າເວົ້າໃຫ້ເຮົາມີຫົວຈິດຫົວໃຈຫັ້ນນະເນາະ ວ່າທຸກສິ່ງທຸກຢ່າງທີ່ເຮົາເຮັດເຮົາທຳນີ້ ມັນຕ້ອງມີຄ່າຫັ້ນນະພີ່ນ້ອງເນາະ. ບໍ່ແມ່ນເຮົາຊິເຮັດຊື່ໆ ພີ່ນ້ອງເນາະ. ກະເທົ່ານັ້ນແຫຼະພີ່ນ້ອງເນາະ. ກະເລື່ອງໄມ້ເດ້ຊະລຸງ. ຄັບ ເພິ່ນວ່າຊິ ກຳລັງມາໄດ໋ເມື່ອກີ້ນີ້ ແຕ່ວ່າສັນຍານບໍ່ມີເດ້. ກໍເລີຍຕັດຂາດໄປ. ແມ່ນ ເພິ່ນວ່າຖ້ານີ້ເດີ ຈັກໜ້ອຍ ຈັກໜ້ອຍ. ໂດຍ ພໍດີແລ້ວ ເຫຼືອລັອດສຸດທ້າຍໄດ້ບັດນີ້ເນາະ. ແມ່ນ ມີແຕ່ໃຫ້ເພິ່ນແກ່ມາ ຮອບນີ້ກໍຊິມີໄມ້ 50 ກັບໄມ້ 5 ຄູນ 15. ໂດຍ ໄມ້ພວກເຮັດຄືເຮັດຜາງແຫຼະ ຫຼາຍຢູ່ໄດ໋ ເກືອບ 2 ຄິວພຸ້ນໄປຈັກ. ເກືອບສ່ຳກັນກັບມານີ້ໄປຈັກແລ້ວ. ໂດຍ ຫາເປັນໄມ້ເສັ້ນບັດນີ້ເນາະ. ແມ່ນ ສິໜ້ອຍກວ່ານີ້ຢູ່ 40 ກໍປະມານ 50 ປາຍເສັ້ນ. ໂດຍ ແຕ່ວ່າ 50 ກວ່າເສັ້ນ. ອ້າຍຈະຢູ່ຢູ່ວ່າມື້ນີ້ ບໍ່ຢູ່? ໂດຍ ຖ້າໄປລ້ຽງງົວ ທັນໄປລ້ຽງງົວ. ຢູ່ແຕ່ນ້ອງທິງຢູ່. ໂອ້ ນ້ອງທິງຢູ່ກໍເອົາລະພີ່ນ້ອງເນາະ ມີແຕ່ວ່າກະກຽມໄມ້ຕໍ່ແລ້ວມາຊ້ອນໄວ້ ແລ້ວກໍມາຮອດແລ້ວກໍໂຍນລົງໂລດແຫຼະພີ່ນ້ອງເນາະ. ເອົາຊະ ຂອບບຸນຂອບຄຸນທາງລຸງຫຼາຍໆ ໃຫ້ເພິ່ນ ໂດຍ ເຮັດວຽກເຮັດງານເພິ່ນກ່ອນພີ່ນ້ອງເນາະ. ໂດຍ ຂອບຄຸນຂອບໃຈຫຼາຍໆ ພີ່ນ້ອງ. ໂດຍ ໄປເຕີມນ້ຳມັນ ນ້ຳມັນ ໄປແລ່ນວຽກແລ່ນງານກ່ອນ. ໂດຍ ນ້ອງເພິ່ນຍ້ອງວ່າຫຼໍ່ ກິນນີ້ດີໃຈບໍ່? ຮະ ເຫັນບໍ່ ບໍ່ຢາກເຊື່ອນະ. ເຮົາຫຍອກພີ່ນ້ອງເນາະ. ນ້ອງເພິ່ນ ບໍ່ແມ່ນດອກ ນ້ອງເພິ່ນວ່າຫຼໍ່ ແຕ່ນ້ອງເພິ່ນວ່າເນາະ ອ້າຍໜ້າສິວ ອ້າຍໜ້າສິວ ໜ້າດຳ ໜ້າດຳ. ໂອ້ ໄຄຂຶ້ນໄດ້ດຽວນີ້ໄດ້ ໄຄຢູ່ບໍ່? ໂດຍ ໄຄຢູ່. ມີສິວຫຼາຍຄັບເນາະ. ເນາະ ຂ້າງຫຼັງເຍີ້ງຢູ່ບໍ່ແວ່ນເນາະ ອ້າຍເອົາໃຫ້ ຮະ? ຍັງຢູ່ ຍັງຢູ່. ເກັ່ງ ເພິ່ນເອີ້ນເກັ່ງບໍ່? ເອົາ ແລ້ວກໍຈະຖາມລຸງອີກພີ່ນ້ອງເນາະ ທາງອ້າຍເພິ່ນເນາະ ຄືເກົ່າ. ເອົ້າ ໃຫ້ນ້ອງເພິ່ນພີ່ນ້ອງເນາະ ເປັນໃຫ້ໃນການຮຽນຮູ້ໂລກອ້ອມຂ້າງເນາະ ກໍຄືອິນເຕີເນັດເນາະ. ນີ້ເງິນຈຳນວນນີ້ນ້ອງເອີຍນະ ທາງອ້າຍເພິ່ນໃຫ້ເຈົ້າໄປຊື້ອິນເຕີເນັດເດີ ເປັນລາຍປີເນາະ ລາຍປີນີ້ບໍ່ມີແນ່ເນາະລຸງເນາະ. ຍັງບໍ່ຄ່ອຍມີໃຜໃຊ້ປານໃດ ລາຍ ມີແຕ່ລາຍເດືອນຕິ ມີແຕ່ລາຍເດືອນ ເດືອນໜຶ່ງແສນປາຍ. ໂດຍ ເດືອນລະແສນ ແສນນ້ອຍໆນີ້ແຫຼະ ແສນນ້ອຍໆເນາະ ແຕ່ມື້ໃດເຮົາບໍ່ໄດ້ໃຊ້ຄືຊີ້ນີ້ກໍຫຼຸບ ແຕ່ວ່າເຮົາຊື້ມາເປັນບັດ ເຮົາບໍ່ໄດ້ໃຊ້ກໍຍັງໃຊ້ມື້ໜ້າກໍໄດ້ເນາະ. ສະນັ້ນແລ້ວກໍຊິເປັນ ຄືເຈົ້າວ່າແຫຼະເນາະ ຊື້ເປັນບັດເຕີມເງິນເນາະ ເປັນບັດເອົາເນາະ ແມ່ນບໍ່? ໂດຍ ຈັກຊິໄດ້ຮອດ ເຮົາກໍໄປຊື້ຢູ່ແຖວບ້ານຂອງນ້ອງໄຊນ້ອງຫຍັງຕະຫຼອດ. ໄດ້ບໍ່ຫ້າບັດນີ້ເນາະ? ຫຶ ໄດ້ຫ້າບັດ ຫ້າບັດເນາະ ຖ້າລຸ້ນເບິ່ງພີ່ນ້ອງເນາະ ຊິໄດ້ໜ້ອຍໄດ້ຫຼາຍສ່ຳໃດ. ໄດ້ບໍ່ຫ້າບັດ? ເຈົ້າເຄີຍໄປຊື້ບໍ່ເງິນສ່ຳນີ້ໄດ້ຫ້າບັດ? ໂອ້ຍ ກວ່າແຫຼະເນາະ ຫ້າບັດກໍ ຫົກບັດບໍ່? ຫ້າບັດກໍ 50 ແຫຼະ ແມ່ນບໍ່? ກໍຊິໄດ້ຢູ່ດອກພີ່ນ້ອງເນາະ. ລຸ້ນເບິ່ງພີ່ນ້ອງເນາະ ຊິໄດ້ໜ້ອຍໄດ້ຫຼາຍສ່ຳໃດ. ເຮົາຊື້ຫຼາຍເພິ່ນຫຼຸດໃຫ້ ຫຼຸດເປັນສິບພັນບໍ່? ຫຼືວ່າ ລາວມາເດ້ ດຽວນີ້ນະ ແມ່ນເນາະ ລາວຈື່ ລາວຈຳດີເດ້ ຈື່ເດ້ເນາະ. ແມ່ນ ລາວຈັກເບິດຕົວເລກຕົວລາງ ຈື່ເນາະ ເພາະວ່າລາວເລີ່ມຄຸ້ນເຄີຍ. ເອົາ ອັນນີ້ເປັນຂອງເຈົ້າເດີເນາະ ລອງນັບເບິ່ງກ່ອນ ລອງນັບເບິ່ງກ່ອນ ອ້າຍຊິເອົາໄປຊື້ໃຫ້ເດີ. ເດ້ ລອງນັບກໍໄດ້ ຂອບໃຈເດີ. ເນາະ ເອົາລອງນັບເບິ່ງເດີ ຂ້ອຍຈຳນັບບໍ່ເປັນ. ລຸງວ່າກັບມາແລ້ວຊິລອງໃຫ້ນ້ອງເພິ່ນລອງນັບເບິ່ງກ່ອນ. ໃບລະ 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 ຄືຍາກ ມີໃບ 50 ນຳ ຂ້ອຍວ່າ ຂ້ອຍວ່າຍາກ ຍາກແລ້ວບາດ ນີ້ນະ ສີ່ ມັນນັບບໍ່ເປັນເດ້ ແສນໜຶ່ງ ສອງແສນ ສາມແສນ ຈາກການຈັບເງິນນີ້ ໂອ້ຍ ຮູ້ແລ້ວ ລືມແລ້ວ ນັ້ນ ກະນັ້ນ ເຂົາເວົ້າວ່າ ອັນນີ້ກໍແບບວ່າ ນີ້ບໍ່ເປັນ 200,000 ເນາະ ບໍ່ແມ່ນ ແທ້ແລ້ວ ເປັນ 200,000 ຕົວນີ້. ແລ້ວວ່າໄປຊື້ເອົາໃຫ້ເພິ່ນເບິດນີ້ ຕ້ອງ 200,000 ອັນຂອງມານີ້ຊິເທົ່າໃດ ຕ້ອງຈື່ໄດ້ບັດນີ້. 400,000 500,000 600,000 700,000 800,000 ໂອ້ ບໍ່ແມ່ນເລີຍ ໂອ້ຍ ຄືຍາກແທ້ວະ ໂອ້ ເຄີຍອັນນັ້ນນະ. ເຈົ້າກໍນັບທີລະຢ່າງກໍໄດ້ ເອົາໃບ 50 ອອກມານັບກ່ອນ ທີລະໃບ ນີ້ນະ ໜຶ່ງ ຈຶ່ງກໍວ່າສອງນີ້ເນາະ ກາຍເປັນ 100,000 ນີ້ 200,000 300,000 ຕົວສັ້ນ 300,000 400,000 500,000 600,000 ເອົ້າ ຖືກແລ້ວ ບໍ່ແລ້ວ ເຂົາວ່າຢ່າກວນຂ້ອຍ ຊັ້ນນະ ຂ້ອຍຈຳບໍ່ໄດ້ ແຄ່ນັ້ນນະ. ສະມາທິສັ້ນ ຄົນສະມາທິສັ້ນໜ້ອຍໜຶ່ງ ນີ້ນະ ກໍວ່າເຂົາເວົ້າແລ້ວ ເມື່ອໄດ້ຍິນເພິ່ນກໍເລີຍລືມຊີ້ນະ ແລ້ວນັບນີ້ມີສອງເທື່ອສາມເທື່ອ. ນີ້ ອັນທາງນ້າບ່າວຊິບອກເດີ ວິທີນັບງ່າຍ ເຈົ້ານັບມາ ອັນ 100,000 ກໍປະໄວ້ ອີກ 200,000 ກໍປະໄວ້ ອີກຊີ້ ເອົາລອງເບິ່ງຢູ່. ໄດ້ ຢູ່ນີ້ກໍໄດ້ ເອົາລອງເບິ່ງ ຕ້ອງຍາກເລີຍ ໜຶ່ງ ສອງ ສາມ ສີ່ ຫ້າ ຫ້າແລ້ວເນາະ. ໂດຍ. ແລ້ວກາຍເປັນ 500,000 ແລ້ວເດ້ ຫ້າກໍໄດ້ຫ້າ ເອົາ ນັບຕໍ່ເລີຍ. 400,000 500,000 600,000 700,000 800,000 9 ໂອ້ຍ 900,000. ເປັນເທົ່າໃດບາດ? ເປັນລ້ານໜຶ່ງ. ເນາະ ໂອ້ ໄດ້ເດ້ພີ່ນ້ອງເນາະ. ຍາກໄດ້ ຖ້ າວ່າແນວໃດທີ່ເຮົາບໍ່ຈື່ ເຮົາກໍເອົາອອກມາຄັກໆກ່ອນ ນັບເບິ່ງເນາະ. ຈຳແນກ ເວລາເຮົານັບເງິນນີ້ ບໍ່ມີໃຜກວນ ກໍຖືວ່າເຮົາກິນໄລ່ໄດ້ຢູ່ ແຕ່ວ່າເພິ່ນເວົ້າ ມົວແຕ່ຟັງເພິ່ນເວົ້າກໍເລີຍລືມ ເນາະ. ເອົາ ມື້ນີ້ກໍຊິເອົາໄປຊື້ເນັດໃຫ້ນ້ອງເພິ່ນພີ່ນ້ອງເນາະ 1 ປີເລີຍ. ຫຼາຍບໍ່ 1 ປີນີ້? 1 ປີນີ້ ແຕ່ຂ້ອຍເຖົ້າແລ້ວລະ. ເຖົ້າແລ້ວ. ໂອ້ ຖືວ່າແບບວ່າ ກໍຂ້ອຍໄດ້ຜົວແລ້ວ 1 ປີພຸ້ນນະ. 1 ປີຫະ? ໂອ້ ອີກ 1 ປີຈະຊິເອົາຜົວບໍ່? ບໍ່ແລ້ວ. ເນາະ. ຍັງ ຂ້ອຍຍັງອາຍຸບໍ່ຮອດ 18 ຊ້ຳ. 18 ເນາະ ຈຶ່ງຊິເອົາເນາະ. 9. 19 20 ພຸ້ນເປັນຫຍັງນີ້ເນາະ? ທາງບ້ານອ້າຍ 20 21 ຜູ້ໃດ. ເລີຍ 20 ກໍໄດ້. 20 ເນາະ. ເພາະບ້ານເຮົາກໍມີແຫຼະ ຄົນບໍ່ໄດ້ເອົາຜົວ. ຕອນນີ້ຍັງບໍ່ທັນໄດ້ມີຜູ້ໃດຈີບຊ້ຳເນາະ. ແມ່ນບໍ່? ບໍ່ ມີ ແຕ່ວ່າບໍ່ໄດ້ ບໍ່ເອົາ. ບໍ່ເອົາ. ໂດຍ. ດີແລ້ວເນາະ. ມີຄົນຫຍອກຢູ່ຫຼາຍຄົນຢູ່ ແຕ່ວ່າບໍ່ໄດ້ສົນໃຈ. ເບິ່ງພໍ່ເບິ່ງແມ່ເສຍກ່ອນພີ່ນ້ອງເນາະ. ເອົາ ກໍປະມານນັ້ນພີ່ນ້ອງເນາະ. ຢູ່ນີ້ກໍບໍ່ມີສັນຍານມື້ນີ້ພີ່ນ້ອງເນາະ ກໍລ່າຊ້າແດ່ໃນການລົງຄລິບພີ່ນ້ອງເນາະ. ຈັ່ງໃດກໍຢ່າຟ້າວເບື່ອໄດ໋ພີ່ນ້ອງເນາະ ກໍຖ້າເບິ່ງນຳກັນເສຍກ່ອນເນາະ. ທີມງານດຳເນີນການຮອດໃສຮອດໃສທຸກຂັ້ນຕອນແລ້ວພີ່ນ້ອງເນາະ. ແລ້ວກໍຍັງຊິພາກັນຕັດຕົ້ນມ່ວງນີ້ອອກຢູ່ພີ່ນ້ອງເນາະ. ມ້າງເຮືອນກ່ອນ ຕັດ ເລີຍ ຕ້ອງມ້າງກ່ອນແຫຼະພີ່ນ້ອງເນາະ. ຫຼືວ່າເອົາແບບຕັດໂຍນ ບໍ່ໄດ້ເນາະ ໄມ້ດອກອອກຕາມຊ້ຳ. ຫຼັງຄາລາວຍັງຊິເປັນປະໂຫຍດຢູ່ໄດ໋ ຍັງເອົາໄປເຮັດຄອກງົວ. ເລີຍເນາະ ເລື່ອງຄອກງົວນີ້ກະ ຖ້າມັນແຫ້ງມັນໄຂ່ພຸ້ນແຫຼະພີ່ນ້ອງເນາະ. ປະມານນັ້ນພີ່ນ້ອງເນາະ ກະມີແຕ່ຊິລົງໄປຫາຊື້ ໄປເບິ່ງອິນເຕີເນັດຫຼາຍໆຮ້ານກ່ອນພີ່ນ້ອງ. ທາງບ້ານດົງນີ້ບໍ່ມີເນາະ ມີແຕ່ລາຍເດືອນ. ຖາມເພິ່ນມາແລ້ວພີ່ນ້ອງເນາະ ກະຊິລົງໄປລຸ່ມພຸ້ນເນາະ. ເອົາ ກະເລື່ອງເສົາເຮົາໄດ້ສະລຸງ ດິນເສົາເຮົາໄດ້ແລ້ວເນາະ. ໄດ້ແລ້ວ ໄດ້ແລ້ວເນາະ. ດຽວ ຄ່ຳໆ ບໍ່ ຄ່ຳໆ ຊ່ວງ ຫຼືວ່າມື້ອື່ນກໍໄດ້. ໂດຍ ໃຫ້ໄມ້ຕອກມາກ່ອນເນາະ. ເຮືອນຫຼາຍແລ້ວກໍເຮົາ ເອົາຈັງຫວະຊຸນລະມຸນເລີຍເນາະ. ໃຫ້ເພິ່ນຍໍຊ່ອຍ. ໂດຍ ວານເພິ່ນເລີຍ ຍໍເສົາຊ່ອຍແດ່ພີ່ນ້ອງ ວ່າຊັ້ນແຫຼະ. ນັ້ນມາຊ່ອຍ ມາລົດນັ້ນມາແລ້ວ. ເພິ່ນມາຫຍັງ? ເພິ່ນມາຫັ້ນບໍ່? ມາຈັບອັນນີ້ນະ. ຫຶ? ບໍ່ ກໍມາອັນນັ້ນຊື້ດິນເນາະ. ພີ່ນ້ອງເອີຍເນາະ. ເອົ້າເນາະ ອັນນີ້ອ້າຍກໍຊິຂໍເກັບໄວ້ເດີຊະເດີ. ດຽວອ້າຍຊິໄປອັນເອົາເນັດມາໃຫ້ເຈົ້າເດີ. ໂດຍ. ເນາະ 1 ລ້ານກີບພີ່ນ້ອງເນາະ. ລຸ້ນເບິ່ງວ່າຊິໄດ້ຈັກໂຄນຈັກມັດເນາະ. ໂອ້ ຕື່ນບໍ່ຈັກ ໄດ້ຫຼາຍແຫຼະ ໄດ້ຫຼາຍເນາະ ລ້ານພຸ້ນນະ. ກໍຊິໃຫ້ເຈົ້າເບິດເລີຍນະ ພີ່ນ້ອງເນາະ. ໃສ່ຫຼາຍປານນັ້ນນະ. ເອົ້າ ໃຊ້ກະຫຼາຍໆມື້ເດ້ ໃຫ້ເຈົ້າຮຽນຮູ້ໃນນີ້ແຫຼະ ການດຳລົງຊີວິດ ການຮຽນຮູ້ເນາະ. ແຕ່ລະມື້ນີ້ໂທລະສັບເອົາໄວ້ໃຊ້ຫຍັງຊະ? ໃຊ້ແຕ່ທັກແຕ່ FC ບໍ່ໄດ້ເບິ່ງອີ່ຫຍັງ. ເນາະ ມີແນວເຈົ້າຢາກຮູ້ອີກບໍ່? ມີບໍ່ແນວເຈົ້າຢາກຮູ້? ກໍຈັກຢາກຮູ້ອີ່ຫຍັງຄືກັນ. ກໍຂ້ອຍແບບບໍ່ຄ່ອຍຮູ້ປານໃດນະ ຫຼິ້ນໂທລະສັບ. ເຫັນບໍ່ຮູບໄມເດ້ ເປັນຮູບໄມເດ້ ເຫັນບໍ່? ຮູບໄມ ແມ່ນແຫຼະ. ເປັນແນວໃດ? ເບິ່ງເດີ ເນັດສັນຍານມີແລ້ວພີ່ນ້ອງເນາະ. ສົມມຸດເນາະ ນີ້ ມັນຊິມີຮູບໄມເດ້ນີ້ ບັນທຶກສຽງນີ້. ຕ້ອງເຂົ້າ YouTube ເນາະ ເຈົ້າຈັ່ງຮູ້. ສົມມຸດເຈົ້າເຂົ້າ YouTube ປຶບນີ້ເນາະ ເຈົ້າຢາກເຫັນອັນຊຸມອ້າຍເນາະ. ສົມມຸດວ່າຊຸມອ້າຍໄປເຮັດວຽກຢູ່ບ່ອນອື່ນແລ້ວຫັ້ນນະ ກໍຄລິກເຂົ້າໄປນີ້ ເຫັນບໍ່ ເປັນຮູບແວ່ນ ວ່າຊັ້ນຊະ ເພິ່ນເອີ້ນຫຍັງເກາະ ແວ່ນສ່ອງຂະຫຍາຍຫັ້ນນະ ຄົ້ນຫາຫັ້ນນະ. ນີ້ເປັນຮູບໄມນີ້ເດ້. ກົດຕຶບເຂົ້າໄປແລ້ວເຈົ້າກໍເວົ້າໂລດ. ອັນນີ້ມັນບໍ່ມີເນັດຊື່ ສົມມຸດກົດຕຶບໄປ ມັນຂຶ້ນມາໄມ ເຈົ້າກໍເວົ້າ ເວົ້າພາສາໄທໄດ້ຈັກໜ້ອຍເນາະ. ໂອ້ຍ ໄດ້ຈັກໜ້ອຍ ໄດ້ຈັກໜ້ອຍຢູ່ເນາະ. ເພາະວ່າຂ້ອຍຫຼິ້ນໂທລະສັບນີ້ ກໍບໍ່ມີເວລາເບິ່ງອັນນັ້ນເບິ່ງອັນນີ້ເລີຍນະ. ໄປຢູ່ກັບງົວ ຊ່ວງນີ້ທີມງານເຂົ້າມາກະ ທີມງານຫຼາຍກັນເນາະ. ກໍດີແຫຼະ ໃຫ້ທີມງານເຂົ້າມາແບບນີ້ ຫຼິ້ນໂທລະສັບເນາະ ຈະໄດ້ຄຸຍນຳເພິ່ນນຳ. ເອີ ນັ້ນແຫຼະ ດີແລ້ວຫຼາຍເນາະ. ແລະຍາມມື້ແລງເນາະ ທຸ່ມໜຶ່ງ ສອງທຸ່ມ ກະເບິ່ງຈັກເລັກຈັກນ້ອຍ ກໍຈັ່ງໄປນອນກໍໄດ້. ຢາກຮູ້ຫຍັງກໍຄລິກເຂົ້າໄປບ່ອນອ້າຍບອກນັ້ນ ແລ້ວກໍຖາມໂລດ. ເອີ ນັ້ນແຫຼະ ຈະເບິ່ງຊຸມເຈົ້າແຫຼະ ຈະເບິ່ງຊຸມອ້າຍ. ໂດຍ ເບິ່ງຊຸມອ້າຍກໍເວົ້າໄປ ບ່າວເຜິ້ງເຂີຍຫຼ້າ. ຕາມຈິງກໍຕ້ອງບ່າວເຜິ້ງນະພີ່ນ້ອງເນາະ ແຕ່ວ່າບ້ານເຮົາເອີ້ນບ່າວເຜິ້ງຫັ້ນນະ ກໍເລີຍໃສ່ບ່າວເຜິ້ງເຂີຍຫຼ້າເຂົ້າໄປເນາະ. ຕໍ່ໄປຕໍ່ມາຍັງເປັນວາສະໜາບັກເຜິ້ງຢູ່ພີ່ນ້ອງເນາະ. ເນາະ ເອີ ປະມານນັ້ນເນາະ. ເຂົ້າໄປຄືອ້າຍວ່າແຫຼະ ແຕ່ຢາກຮູ້ຫຍັງກໍເຊີນກັນໄປເບິ່ງ. ໂອ້ ແບ້ໃຫຍ່ດີເນາະ. ສົມມຸດວ່າລ້ຽງແບ້ເນາະ ວິທີການລ້ຽງແບ້ ລ້ຽງແບ້ ລ້ຽງແບ້ ເອີ ລ້ຽງແບ້ ລ້ຽງແພະ ວ່າຊັ້ນ ເອີ ວິທີການລ້ຽງແພະ ດູແລແພະກໍວ່າໄປ ເອີ ເພິ່ນກໍຊິແນະນຳຂຶ້ນມາ. ເອີ ວິທີການລ້ຽງງົວ ເອີ ງົວນີ້ ວິທີການດູແລງົວ ແພະກໍໄດ້ ແບບເວລາເຮົາໄປລ້ຽງເພິ່ນຫັ້ນນະ ບໍ່ແມ່ນແບບ ມັກບໍ່ລ້ຽງແບ້ ມັກບໍ່? ລ້ຽງແບ້ ແມ່ນ ມັກບໍ່ລ້ຽງແບ້? ບໍ່ຄ່ອຍປານໃດ ບໍ່ຄ່ອຍປານໃດເນາະ. ເນາະ ຕອນນີ້ຂ້ອຍຢາກໄດ້ງົວຂ້ອຍເປັນຂອງຕົວເອງຫັ້ນນະ. ນັ້ນແຫຼະ ລ້ຽງງົວເຂົາແຫຼະ ເຂົາເວົ້າວ່າໃສ່ຂີ້ຝຸ່ນ ແລ້ວງົວເພິ່ນ ຢ້ານງົວເພິ່ນປ່ວຍຫັ້ນນະ. ງົວຂອງນ້ອງໄຊເນາະ ນ້ອງໄຊເພິ່ນບໍ່ໄດ້ເວົ້າຫຍັງ. ຄວາມໝາຍເນາະ ຄວາມໝາຍກໍຄືແບບວ່າຢ້ານເພິ່ນເວົ້າຫັ້ນນະ. ໂອ້ຍ ດີເລີຍລະ ເຈົ້າເຮັດດີທີ່ສຸດເລີຍ. ແຕ່ງົວເຈົ້າຕອນນີ້ມີເທົ່າໃດ? ສີ່ໂຕ. ງົວຂ້ອຍ ນີ້ ສອງໂຕແຫຼະ ໄດ້ແຕ່ງົວເຂົາ. ໂອ້ ງົວເຈົ້າແທ້ໆສອງໂຕ. ໂດຍ ແທ້ໆສອງໂຕ. ເປັນມີງົວໃຜແດ່ມາຝາກເຈົ້າລ້ຽງ? ມີງົວຄົນອື່ນແດ່ ຈັກແມ່ນບ້ານຜູ້ໃດກັນ ຂ້ອຍກໍຍັງ ເຮົາ ບ້ານອາລາງ. ເຮົາລ້ຽງແລ້ວເຮົາກໍມາແບ່ງລູກມັນເນາະ. ໂດຍ ຕອນນີ້ລູກມັນກໍຍັງບໍ່ໄດ້ຊ້ຳພີ່ນ້ອງເນາະ. ສົມມຸດມັນຕ້ອງໄດ້ລູກສອງໂຕ ຫຼືສາມໂຕເດ້ພີ່ນ້ອງ ເພິ່ນຈຶ່ງຈະແບ່ງກັນ. ກະຫຼາຍປີຢູ່ເນາະ ເພື່ອຊິໄດ້ງົວໂຕໃຫຍ່ໂຕອ້ວນຢູ່ພີ່ນ້ອງ ແຕ່ຍັງບໍ່ຮອດໄວມີລູກຫັ້ນນະ ງົວກໍໄດ້ເນາະ. ເອົາ ກະຊັ້ນທາງອ້າຍກໍຊິໄປທາງອື່ນກ່ອນເດີ. ໂດຍ ເນາະ ມີແຕ່ລຸ້ນເບິ່ງນຳກັນເນາະ ເປັນຈຸດປະສົງທາງອ້າຍເພິ່ນພີ່ນ້ອງເນາະ. ຢາກໃຫ້ນ້ອງເພິ່ນໄດ້ມີສິ່ງທີ່ແບບວ່າເອື້ອອຳນວຍຄວາມສະດວກໃນການຄົ້ນຫາທຸກສິ່ງທຸກຢ່າງໃນໂລກໃບນີ້ແຫຼະພີ່ນ້ອງເນາະ ຢາກຮູ້ຫຍັງຫັ້ນນະເນາະ. ເອົາ ກໍມີແຕ່ເຈົ້າຝາກຂອບບຸນຂອບຄຸນທາງຄອບຄົວອ້າຍພານີ ມູນສະແຫວງເດີ. ໂດຍ ຂ້ອຍຈະບໍ່ໄດ້ຕັ້ງສະຕິແລ້ວ ນີ້ຂ້ອຍຊິເວົ້າເດີ. ໂອ້ຍ ລືມແລ້ວ. ຄອບຄົວອ້າຍພານີ ມູນສະແຫວງ. ນີ້ຫວາ ຄອບຄົວອ້າຍພານີ ມູນສະແຫວງ. ເອົາເນາະ ຮຽນຮູ້ໄປເທື່ອລະໜ້ອຍ. ແລ້ວຕໍ່ບາດນີ້ມີຫຍັງອີກບາດ? ຂອບຄຸນຂອບໃຈຫຼາຍໆເດີ ທີ່ຝາກເງິນເຖິງລ້ານໜຶ່ງ ຊື້ບັດໃຫ້ລູກ. ໂດຍ ແລະ ຢາກໃຫ້ລູກຮຽນຮູ້ວ່າ ຂ້າງນອກມັນເປັນແນວໃດຫັ້ນນະ. ໂດຍ ສ່ຳນີ້ລູກກໍດີໃຈແລ້ວ. ໂດຍ ກໍຂໍໃຫ້ພໍ່ຢູ່ດີມີແຮງເດີ ສຸຂະພາບແຂງແຮງ. ໂດຍ ຢ່າເຈັບຢ່າຈົນນະ. ໂດຍ ຂ້ອຍຫົວກໍສ່ຳນັ້ນ ຖ້າຂ້ອຍຫົວຫຼາຍປານນີ້ ຂ້ອຍກໍຊິອວຍພອນໃຫ້ຫຼາຍກວ່ານີ້. ໂດຍ ນ້ອງເພິ່ນມີຢູ່ຄຳເວົ້າຄຳຈາພີ່ນ້ອງເນາະ ແຕ່ວ່ານ້ອງເພິ່ນເວົ້າອອກມາເປັນພາສາລາວ ເຮົາເວົ້າບໍ່ຖືກຫັ້ນນະເນາະ ເວົ້າບໍ່ໄດ້ ຍັງເວົ້າ ຍັງຈັບໃຈຄວາມບໍ່ໄດ້ວ່າເຮົາຊິເວົ້າແນວໃດເນາະ. ເຮົາກະຫັ້ນແຫຼະພີ່ນ້ອງເນາະ ທາງພໍ່ເພິ່ນກໍບໍ່ຫຍັງ ກໍບຸນແທນຄຸນເພິ່ນເນາະ ທາງພໍ່ລຸງແມ່ປ້າເນາະ ຄອບຄົວພານີ ມູນສະແຫວງກໍໄດ້ເນາະ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຮ້າຍບໍ່ໃຫ້ຜ່ານ ມານບໍ່ໃຫ້ບຽດ ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພ ບໍ່ວ່າຂຶ້ນເໜືອລ່ອງໃຕ້ເນາະ ຈັບຫຍັງເຮັດຫຍັງກໍເປັນເງິນເປັນຄຳເນາະ ຈະເລີນທຸກໜ້າທີ່ການງານເນາະ. ທີ່ສຳຄັນກໍສຸຂະພາບຮ່າງກາຍແຂງແຮງຕະຫຼອດປີຕະຫຼອດໄປ ຫາຍເຈັບຫາຍຈົນໄດ້ເດີເນາະ ສາທຸເນາະ. ເອົາ ໄປແລ້ວພີ່ນ້ອງເນາະ ທາງເຮົາກໍໄປຫາບ່ອນມີສັນຍານເສຍກ່ອນ ມື້ນີ້ເກີດເຫດຂັດຂ້ອງພີ່ນ້ອງເນາະ ບໍ່ມີສັນຍານ ເປັນຈັ່ງໃດເນາະ ບ້ານເຮົາຄືບໍ່ມີສັນຍານ. ແມ່ນ ງຽບເລີຍທາງລາວກໍໄດ້ເນາະ. ໄປ ອ້າຍໄປກ່ອນລະເອີຍເນາະ. ໂດຍ ໄປມາ ເອີ ໂອ້ ຝົນຕົກແດດອອກ ໂອເຄເນາະ ດຽວອ້າຍຊິເຂົ້າມາໃໝ່ເດີຫຼ້າເດີ. ເນີຍ ພີ່ນ້ອງເນາະ ໄປພີ່ນ້ອງເນາະ ລໍຖ້າໄມ້ມາອີກຄິວປາຍເນາະ ຫຼືສອງຄິວພຸ້ນແຫຼະ ທາງລຸງເພິ່ນວ່າເນາະ ກໍຊິໄດ້ເອົາມາລົງນີ້ ເອົາຕຽມໄວ້ໂລດເດີຫຼ້າ. ຫາໄມ້ຄືກົມໆ ຈັ່ງຊີ້ເດີ ເອົາມາວາງໄວ້ນີ້ ມັນຊິບໍ່ໃກ້ໂພດບໍ່ເນາະ? ເອົ້າ ໜ້າຊິໄດ້ແຫຼະ ເອົາກອງໄວ້ນີ້ເນາະ. ໄປພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ຢ່າເຈັບຢ່າຈົນ. ຂອບມຸກຂອບໃຈທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຜີຍຫຼາຍຄືເກົ່າ. ເອົາລະພີ່ນ້ອງ ສະບາຍດີເຈົ້າ.